ດີແຕ່ວ່າມີລໍ້ອັນນີ້ເນາະ. ຊັ້ນນະພໍແຮງ. ບຸບບັບເດ້ນີ້ ມາກ່ອນໜ້າລົດນີ້ຍັງຄາ. ສາມກັນ ສາມລູກກໍຍັງໄປບໍ່ໄດ້. ກໍ່ນີ້ແລ້ວຮຽບຮ້ອຍໄປແລ້ວຊ່າງເນາະ. ໂດຍ ກໍ່ແລ້ວ. ບັດນີ້ຂັ້ນຕອນນີ້ແມ່ນວ່າໂບກແຕ່ໃນຫ້ອງນ້ຳບໍ່? ໂດຍ. ກັບເທພື້ນ. ໂດຍ ແລ້ວກັບຕິດຕັ້ງບານປະຕູກໍແມ່ນຈົບເນາະ. ໂດຍ. ສອງ ສີ່ ເອົາ ຫາກເອົາມາກິນນີ້ແຫຼະ. ເອົາ ໃຫ້ອາດເດີ ໂດຍ ຈຳນວນ 5 ລ້ານກີບເນາະ. ເອົາ ບັດນີ້ມາແລ້ວພີ່ນ້ອງເອີຍເນາະ. ໂອ້ຍ ເຮັດແນວໃດອັນນີ້ເນາະ ລົດເຂົ້າໄປບໍ່ຮອດໃດ໋. ຈຳເປັນແລ້ວພີ່ນ້ອງເອີຍເນາະ. ຄັນ 4 ຄູນ 4 ນີ້ໄຄຢູ່ໃດ໋. ໂອ້ ມາ ມາ ມາເນາະ. ເຮົາຢູ່ອັນນີ້ກ່ອນພີ່ນ້ອງເອີຍເນາະ. ເອົາ ຖືວ່າຕັດພາບມາມື້ນີ້ພີ່ນ້ອງເນາະ ຢູ່ ນະ ສະຖານທີ່ກາງທົ່ງໄຮ່ທົ່ງນາຄືເກົ່າເດີພີ່ນ້ອງເນາະ. ພຸ້ນເນາະ ມຸງຫຼັງຄາຮຽບຮ້ອຍແລ້ວ ເຂດຂອງທາງອ້າຍອາດເນາະ. ເອົາ ພໍດີປູນຂາດ ຍັງບໍ່ພໍເນາະ ປູນເທພື້ນ ແລ້ວກໍກັບປູນສາບໃນຫ້ອງນ້ຳ ຕາມທີ່ເຮົາຄຸຍກັນເນາະ. ໂອ້ ເອົາລົງລົດອ້າຍເນາະ. ອໍ ໂທ້ ຈັກຮອບເດ້ນີ້ເນາະ. ໄປເດ້ນີ້ນະ ຊິຫົວດີນ້ອຍບໍ່? ແມ່ນ ທັງລູກສາວມານຳ ມານຳກັນເບິດເລີຍມື້ນີ້ ຄືເກົ່າ ຄືເກົ່າຄືເດີມ. ເກົ່າຄືເດີມເນາະ. ນີ້ແຫຼະ ກໍລົດບັນທຸກຕົວນີ້ກໍໄດ້. ດີແຕ່ວ່າມີລໍ້ອັນນີ້ເນາະ. ຊັ້ນນະພໍແຮງ. ເທື່ອຈັກສອບໃໝ່? ໃສ່ລູກສາມ ສາມກໍບໍ່ ໜັກເນາະ. ໃສ່ມາສີ່ຫ້າລົດ ເປັນຫຍັງ ຫຼາຍຄົນຢູ່ ສຸມໃສ່ກັນລົດໄປ. ຕິດລໍ້ນີ້ມັນຊິນັ້ນໄດ້ ຕິດລໍ້ນີ້ແລ້ວ ມັນບໍ່ໄດ້ເຕີມລົມ. ເອົາ ແລ້ວແຕ່ຊຸມເຈົ້າຊະເນາະ. ທາງເຂົ້າ ທາງເຂົ້າທີ່ວ່າ ທາງນີ້ກໍຍັງຈຳກົງຢູ່. ເຂົາວ່ານັ້ນນະ ສອງຖ້ຽວນີ້ພໍດີເຮົາວ່າ. ນີ້ໃສ່ຫານໃສ່ອີກຈັກໜ້ອຍນີ້ ໃຫ້ມັນຮອດສອງຖ້ຽວພໍດີຫັ້ນນະ ຈັ່ງຊິໄດ້ນັ້ນແທ້. ໃສ່ທາງໜ້ານີ້ນະ ໃຫ້ມັນໄດ້ສອງຖ້ຽວເນາະ. ເອົາ ພໍດີຊື້ປູນມາເພີ່ມອີກ ປູນແດງນີ້ເອົາມາເທພື້ນຈຳນວນຫ້າລູກ ຫຼືວ່າຫ້າກະສອບ ແລ້ວກະປູນຂຽວ ປູນສາບ ສີ່ລູກເນາະ ສີ່ກະສອບພີ່ນ້ອງເນາະ. ລວມທັງເບິດພໍດີເປັນເກົ້າເນາະ ເບິດໄປ 610,000 ກີບເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາຢ້ຽມຢາມອັບເດດ ມາເບິ່ງວຽກງານອີກຄືເກົ່າມື້ນີ້ກັບພີ່ນ້ອງເນາະ ທີ່ທາງຜູ້ໃຫຍ່ໃຈບຸນມອບໝາຍມອບງານໃຫ້ເນາະພີ່ນ້ອງເນາະ. ເງິນຈຳນວນນີ້ກໍເປັນຂອງທາງ ເງິນຈຳນວນທາງແມ່ໃຈດີທີ່ກ່ອນໜ້າທາງໝໍເຊງຊື້ມາຫັ້ນແຫຼະພີ່ນ້ອງເນາະ. ສົມທົບ ວ່າຊິເປັນປູນຮອບໜ້າຫັ້ນເນາະ ມື້ນີ້ກໍອີກຮອບໜຶ່ງເນາະພີ່ນ້ອງເນາະ. ຮອບນີ້ນີ້ກໍຊິຍາກທຸລັກທຸເລແດ່ຈັກໜ້ອຍພີ່ນ້ອງເນາະ ພໍດີລົດເຂົ້າໄປບໍ່ໄດ້ ເພາະວ່າມັນຊິຄາຕິດຢູ່ຫັ້ນນີ້ ມັນຊິຫຍຸ້ງຍາກອີກເນາະ ກໍເລີຍໃຫ້ຊ່າງເພິ່ນມາຍູ້ເອົາຢູ່ພີ້ເນາະ. ດຽວບໍ່ຊຽງໄປເບິ່ງພຸ້ນກ່ອນ. ດຽວໃຫ້ທາງລູກໆຢູ່ນີ້ແຫຼະ. ເອົາມາເງາະມາພີ້ບໍ່? ເອົາ ສະບາຍດີ ສະບາຍດີເນາະ. ຖ້າຢູ່ນີ້ກ່ອນກໍໄດ້ແປັບໜຶ່ງ ເພາະວ່າມາອີກຮອບໜຶ່ງ. ສາມລູກເນາະ. ເຮີ້ຍ ນີ້ ໃສ່ຫຼາຍບໍ່? ໃສ່ຫ້າລູກນີ້ພໍດີ ເຮົາເວົ້າຢູ່. ໂອ້ ພໍດີລະເບີດ. ບໍ່ແມ່ນວ່າພໍດີຍູ້ໄດ້ຕິ ພໍດີລະເບີດບໍ່? ເຂົ້າຫ້ອງການຫັ້ນແຫຼະ. ເອົາ ນີ້ແຫຼະນີ້ ໝ່ອງນີ້ແຫຼະ ບໍ່ຢາກເອົາລົດມານີ້. ອັນຕະລາຍເດ້ນີ້ ເຈືອກນີ້ບຸບບັບບຸບບັບເດ້ນີ້ ມາກ່ອນໜ້າລົດນີ້ຍັງຄາ. ສາມເປັນສາມລູກກໍຍັງໄປບໍ່ໄດ້. ໂອ້ ລຳໄຮ່ລຳນາເບິດເດ້ເນາະ ແຖວນີ້ນີ້. ໂອ້ ດິນມັນໜຽວແຮງແຖວນີ້ເນາະ. ເອົາ ເອົາ ເຈືອກຊ້າຍຕະເລີດຕະເຕີນເລີຍ ເຮັດໃສ່ ສຽງລໍ້ກະເນາະ ກັດແຂ້ວກວດໆ. ເອົາ ຮຽບຮ້ອຍເນາະ ສຽວແລ້ວພີ່ນ້ອງເນາະ ເວົ້າເລື່ອງນ້ຳຂີ້ຕົມນີ້ ຕິດມາຍູ້ນີ້ ໂອ້ຍ ລຳບາກຄືຫຍັງນີ້. ເຮັດເນາະ ຮຽບຮ້ອຍແລ້ວບາດນີ້. ເອົາເນາະ ສະບາຍດີທາງອ້າຍອາດ. ເອົາ ໃຫ້ໝາກເງາະ. ຂອບໃຈ. ງຽບເນາະ ທາງເອື້ອຍຍັງບໍ່ທັນມາບໍ່? ຍັງ. ໄປຕັ້ງແຕ່ກີ້ພຸ້ນບໍ່? ໂດຍ. ໂອ້ ເມົາຄັກເມົາແນ່ແລ້ວເນາະ. ເພິ່ນເມົາໆ ເຮັດວຽກເຮັດງານນີ້ ໂອ້ ຄັກເລີຍເນາະ ພໍໄດ້ເງິນຫຼາຍນີ້. ເອົາ ດີແລ້ວເນາະ ລາວກໍມາຊ່ອຍວຽກຊ່ອຍງານ ພໍໄດ້ຕົກແລ້ງຕົກຫຍັງມາ ພໍໄດ້ເຂົ້າໄດ້ຫຍັງມາກິນນຳແດ່ເນາະ. ໂດຍ. ອ່ະເນາະ ໄປເອົາອີກເນາະ ໄປເອົາອີກໄປ. ຮອບນີ້ເບິດໄດ້ ຮອບນີ້ເນາະ ເບິດບໍ່? ເບິ່ງສະພາບດິນລອກກ່ອນ. ເບິ່ງນຳກັນອີກນະ ດຽວມາເດີ. ຮອບນີ້ນີ້ຊິເບິດຫຼືບໍ່ເນາະ ເບິ່ງນຳກັນອີກ ຄັນບໍ່ນັ້ນກໍສາມຮອບ. ເຈົ້າກໍເອົາແຕ່ລະສາມນີ້ແຫຼະ. ກໍ່ນີ້ແລ້ວຮຽບຮ້ອຍໄປແລ້ວ ຊ່າງເນາະ. ໂດຍ ກໍ່ແລ້ວ. ບັດນີ້ຂັ້ນຕອນນີ້ແມ່ນວ່າໂບກແຕ່ໃນຫ້ອງນ້ຳບໍ່? ໂດຍ. ກັບເທພື້ນ. ໂດຍ. ກັບຕິດຕັ້ງບານປະຕູກໍແມ່ນຈົບເນາະ. ໂດຍ. ເອົາ ໂອເຄຊະເນາະ ດຽວຈັ່ງເບິ່ງຕົວຈິງນຳກັນອີກ. ໄປ ໄປ ເອົາ 200 ກິໂລ. ສາມບໍ່? ສາມສອບ ເອົາມາໄວ້ຊື່ກ່ອງ. ອັນນີ້ເປັນຫຍັງຊະລຸງ? ກໍກະເທີນແລ້ວບັດນີ້ເນາະ. ຄັນວ່າເອົາໄປຮອບລະສີ່ສອບແມ່ນພໍດີ ສີ່ສອບມາສອງຮອບພໍດີເວີຍ. ສີ່ສອບແຕ່ຍັງ ເອົາສາມຖ້ຽວເລີຍ. ມັນຊິເປັນສາມຖ້ຽວແລ້ວບາດນີ້ ຈັ່ງໄດ້ຊິອັນນີ້. ເອົາລົງເດີ. ໄປເນາະ ອີກພໍດີສາມຮອບກໍໄດ້ເນາະ. ຍັງບໍ່ໜັກ ພໍດີຄຸມໄດ້ ຂີ້ຕົມມັນກໍຫຼາຍແດ່ຈັກໜ້ອຍ. ນີ້ຕົວນີ້ຈັ່ງມາເອົາອີກຮອບໜຶ່ງ. ໂອ້ຍ ນຶກວ່າເດີ ຫາມີຫຍັງ ລົງນີ້ເລີຍບໍ່? ລົງເລີຍເດີ ເບຣກບໍ່ຢູ່ເດີຫາ ໂອ້. ລໍ້ນີ້ຄິດເຫັນສະໄໝກ່ອນເນາະ ຍຸ່ມໝູຂາຍ. ໂອ້ຍ ຄັກແລ້ວນະ ບໍ່ເຊັງເອີຍ ເນາະ ຄັກແລ້ວເນາະ. ຍຸງໝູເລາະຂາຍຕາມໝູ່ບ້ານ ໜ່ວຍ 10 ພັນ 5,000 ແຕ່ກ່ອນ. ແລ້ວນີ້ ບໍ່ມີໃສ່ລົດໄຖ ຊິມີລົດໄຖແກ່ຂາຍ. ໂອ້ໂຫເນາະ ໝົດແລ້ວນີ້ເນາະ ລຳໝົດເລີຍແຖວນີ້ກະ. ກຸມເປະ ກຸມເປະເລີຍ. ໂອ້ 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 ລົດມານີ້ເຈືອກຊ້າຍເຈືອກຂວາໂລດແລ້ວນີ້. ດິນ ບັດດິນຖົມໄມ້ຊ້ຳແຖວນີ້ເນາະ ຄັກປານຫຍັງລະ. ໂອ້ ດິນບລັອກເຮົາເຫຼືອຊ່ຳນີ້ເນາະ ແຮ່ ນີ້ແຫຼະພີ່ນ້ອງເອີຍເນາະ ເທພື້ນກັບຊາຍແຮ່ປະສົມປົນກັນຢູ່ນີ້ແຫຼະ. ໜ້າຈະໄດ້ຢູ່ດອກເນາະ ເພາະວ່າເຫຼືອແຕ່ເທພື້ນ ໂຕສາບນີ້ເຮົາຈັ່ງຄ່ອຍວ່າກັນບັດນີ້ພີ່ນ້ອງເອີຍ ມັນເບິດງົບແລ້ວເນາະ. ອັນນີ້ໜ້າຕ່າງ ຕົວນີ້ ແລ້ວກະເປີດທາງນັ້ນ ຊຸກໄປພຸ້ນ ໄຄຢູ່ບາດນີ້ເນາະ. ຢູ່ພຸ້ນກໍມີຊ່ອງລົມຢູ່ພີ່ນ້ອງ ຢູ່ແຈພຸ້ນ ກໍມີລົມຫາຍໃຈແດ່ເນາະ. ແລ້ວນີ້ກະໂອເຄແລ້ວ ນີ້ກະຢູ່ເທພື້ນນີ້ ຊິນອນຢູ່ນີ້ ຫຼືວ່າຊິນອນຢູ່ເທິງພຸ້ນ ກະແລ້ວແຕ່ເພິ່ນບາດນີ້ພີ່ນ້ອງເອີຍເນາະ. ເອົາອີກຮອບໜຶ່ງເນາະ ເນາະ. ດຽວເຮົາຖ້າຢູ່ພີ້ເດີ. ມາເບິ່ງກ່ອນ. ດຽວແຕ່ໂບກໃຫ້ເນາະ ຊ່າງເພິ່ນຊິໂບກອັນໂຕນີ້ພີ່ນ້ອງເອີຍ ຫ້ອງນ້ຳຢູ່ໃນພີ້ ປູນທີ່ເຮົາຊື້ມານີ້ ແລະ ໂບກໂຊນແບບຊີ້ນີ້ກັບຂ້າງນອກນີ້ເອົາໄວ້ກ່ອນເນາະ ແຄ່ວ່າເກັບແຕ່ສະເພາະຫ້ອງນ້ຳຢ່າງດຽວນະພີ່ນ້ອງ ຕາມທີ່ເຮົາຄຸຍກັນ. ປູນມາເພີ່ມອີກສີ່ ແຕ່ວ່າຢູ່ໃນນີ້ອາດຈະຍັງຢູ່ມັ້ງ ແຕ່ວ່າຈັ່ງໃດດຽວເບິ່ງນຳກັນອີກ. ມີຫ້າລູກເທພື້ນນີ້ ນີ້ແຫຼະເນາະ. ໄປ ຕາມນັ້ນລະ ຍັງໃຫ້ມອບໃຫ້ຊ່າງເພິ່ນ ແລ້ວກະຊິໄດ້ອັນນີ້ເລີຍພີ່ນ້ອງເອີຍເນາະ ດຽວຊິໄດ້ມອບເງິນໃຫ້ທາງຊ່າງເລີຍ ເພາະວ່າເຮົາຢ້ານບໍ່ໄດ້ມາງ່າຍ. ດຽວຊ່າງເພິ່ນກໍຈະເຮັດອີກມື້ນີ້ ມື້ອື່ນນີ້ກໍແລ້ວແຫຼະ ແມ່ນວ່າໜ້າຈະເກັບຕົກແລ້ວກໍແມ່ນແລ້ວເລີຍນະພີ່ນ້ອງ. ປູນນີ້ຄືດຳແທ້ນີ້ເນາະ ດຳປຶດຄືຂີ້ຖ່ານໄຟແທ້ເນາະ. ໂດຍ ໂດຍ ເອົາ ຮຽບຮ້ອຍແລ້ວ ມຸງຫຼັງຄານ້ອຍເນາະ. ໂດຍ ເອົາ ດຽວລໍທາງຊ່າງເພິ່ນມາໃຫ້ຈັກໜ່ອຍກ່ອນກໍໄດ້. ບໍ່ໄດ້ ອັນຊ່ວງລົງໄຮ່ລົງນາ ມີໃຜແດ່ຈະເຂົ້າມາຢ້ຽມຢາມແດ່ອ້າຍຊ່ວງນີ້? ກໍມີປະຈຳເຂົ້າມາຊຸມື້ ກໍມີບ່າວພັດໄຊກັບບ່າວນິວນັ້ນແຫຼະ. ອໍ ທາງນ້ອງໆເພິ່ນຄືເກົ່າເນາະ. ໂດຍ ສອງຄົນກໍມາທຸກມື້. ມື້ນີ້ກໍມາແລ້ວເນາະ. ມາແລ້ວ ພັດໄຊມາແລ້ວ ແຕ່ວ່າບ່າວນິວຍັງບໍ່ເຫັນ. ນະ ແລ້ວວ່າຊິເຂົ້າມາມື້ວານນີ້ກໍພໍດີໄປວັດ ແຕ່ວ່າມື້ນີ້ກໍໄປວັດຄືກັນພີ່ນ້ອງ ຊິຂຶ້ນໄປທາງລຸງເຫັນພຸ້ນແຫຼະ ຈົບຈາກນີ້ກໍຊິຂຶ້ນໄປພຸ້ນກ່ອນ ວັດມະຫາໂຊກຄືເກົ່າ ຊື້ເຄື່ອງຂອງໄປມອບໃຫ້ທາງຊ່າງດຳເນີນການທາງພຸ້ນກະ ລໍວຽກງານຄືກັນທາງນັ້ນກະ. ຈົບຮຽບຮ້ອຍແລ້ວຫຼັງຄານ້ອຍເນາະ. ໂດຍ. ແລ້ວນີ້ກໍໂອເຄແລ້ວນີ້ກັບບາດນີ້ ຖືວ່າໃຊ້ເວລານີ້ກໍຖືວ່ານານເຕີບຢູ່ເນາະ. ໂດຍ. ໄປເອົາມາກໍປະມານເຄິ່ງເດືອນແລ້ວບໍ່ຈັກພີ່ນ້ອງ ຖືວ່າເຫິງເຕີບຢູ່. ດິນບລັອກເຮົາກໍເຫຼືອສ່ຳນັ້ນ ກໍມີແຕ່ວ່າເອົາໄວ້ເນາະ ຕັ້ງເທື່ອໄດ້ກໍ່ເຮັດ ໂດຍ ບັນດອກບັນໄດຂຶ້ນໄປ ເຫຼືອບໍ່ຫຼາຍດອກ ປະມານ 100 ຮອດບໍ່ 100 ກ້ອນ? ຮອດຢູ່ດອກບໍ່ເຊີງ ປະມານ 100 ກ້ອນນີ້ແຫຼະເນາະ. ໂດຍ. 100 ກ້ອນ ຄັນວ່າເຫຼືອແຕ່ຂັ້ນຕອນເທພື້ນກັບອັນນ່າໂບກຂ້າງນອກຂ້າງໃນບໍ່ ຫ້ອງນ້ຳບໍ່? ໂດຍ ເຫຼືອເທພື້ນກັບ ກັບໂບກຫ້ອງນ້ຳຂ້າງໃນ ຂ້າງນອກ ແລ້ວກະປິດທວນ. ສອງຢ່າງເນາະ. ອັນນ່າ ປິດທວນໂຕນີ້ບໍ່? ໂດຍ. ໂຕນີ້ໃຊ້ເອົາຫຍັງສະປິດນີ້? ບໍ່ຮູ້ເດ້ ບໍ່ຊຽງ. ບໍ່ຮູ້ ເພາະວ່າບໍ່ໄດ້ມີໃຜແຈ້ງມາ. ບໍ່ຮູ້ຄືບໍ່ມີເນາະ. ບໍ່ມີ. ປ່ອຍໂລ່ງເລີຍຊະ ມັນຈັ່ງເຢັນ. ມັນບໍ່ມີເດ້ ເຮັດນີ້ໄດ້ຊະເນາະ. ໂດຍ. ເອົາເຮັດໄປຕາມງົບເດ້. ບໍ່ມີກໍໄວ້ກ່ອນ. ແລ້ວນີ້ແຫຼະກໍໂອເຄແລ້ວນີ້ກໍເນາະ. ໂດຍ. ມີຫຍັງເພີ່ມເຕີມກໍຈັ່ງຄ່ອຍເຮັດຄ່ອຍໄປບາດນີ້. ອັນນີ້ກໍໂອເຄແລ້ວນີ້ກໍ ນີ້ເຮົາເຮັດ ຄັນຊິເວົ້າກໍເຮັດສຳລອງຊື່ໆດອກພີ່ນ້ອງເອີຍ. ສຳລອງຄືຫ້ອງນ້ຳຫ້ອງຄົວນະມັນຢູ່ພຸ້ນ. ອັນນີ້ນ້ອງໆ ໝ່ອງຫຼັບໝ່ອງນອນນະຢູ່ນີ້ ຢູ່ນີ້ກໍໄດ້ນະ ຄືເຮົາມີເບິດແລ້ວ. ບັດນີ້ຖ້າເທພື້ນແລ້ວຊິໄປເລືອກນອນຢູ່ພຸ້ນກໍໄດ້ ແຕ່ວ່ານອນຢູ່ຫັ້ນ ເຂົ້າຫ້ອງນ້ຳຢູ່ຫັ້ນເລີຍ ອາບນ້ຳອາບໃນຢູ່ຫັ້ນເນາະ. ແຕ່ວ່າແມ່ນແລ້ວກັນຄົວ ຄົວເລືອດຄົວ ມັນກໍຕໍ່ໄປນີ້ກໍ ວ່າຍັງບໍ່ຍ້າຍເຂົ້າມາແລ້ວ ຢູ່ໃຫ້ຄືເກົ່າ. ຈັກຊິຈັ່ງໃດແລ້ວຕິ ມັນສະດວກແລ້ວ. ເອົາ ແລ້ວແຕ່ເນາະ ເພາະວ່າທາງຜູ້ໃຫຍ່ເພິ່ນຊ່ອຍ ຄືຢາກໃຫ້ສະດວກສະບາຍ ວ່າຊິເລື່ອງແບບໃດ ຈັດແຈງຈັ່ງໃດກໍຈັ່ງວ່າກັນ. ເຂົ້າທີ່ຢ້ຳດຳ. ຈັ່ງວ່າກັນ ຈັ່ງວ່າກັນເນາະ. ນະ ພໍດີແລ້ວ ດຽວເຮົາກໍຊິໄດ້ອັນມອບເງິນໃຫ້ທາງຄ່າຊ່າງເລີຍ. ກ່ອນໜ້ານີ້ເພິ່ນເບີກ 5 ລ້ານກີບ ແລ້ວຍັງເຫຼືອຢູ່ 5 ລ້ານ. ດຽວເຮົາມາເບິ່ງວຽກງານນີ້ ເຫຼືອສ່ຳນີ້ແລ້ວກໍຊິໄດ້ມອບໃຫ້ເພິ່ນເລີຍພີ່ນ້ອງ ໃຫ້ເພິ່ນແລ້ວນັ້ນເດີ. ອ່ະ ຫຍັບເດີ. ຮຽບຮ້ອຍເນາະ ສາມລອບ ລອບລະສາມຄົນ ສາມກະສອບ ຄົນລະສາມກະເປົາ. ເອົາຕິ ລໍກໍໄດ້. ລາວກໍໂທມາຫາຢູ່ລະວ່າບໍ່ ທາງເອື້ອຍ? ບໍ່ໄດ້ໂທເດ້ບໍ່. ຫ່ວຍ ແມ່ນບໍ່ລະ? ບໍ່ແມ່ນຢູ່ພຸ້ນເລີຍລະບໍ່ຈັກ? ບໍ່ດອກ. ບໍ່ໄດ້ໄດເນາະ. ໂຢ ຢູ່ພຸ້ນເລີຍເດ້ ສອງເຮືອນນີ້ ໂຢ ເຈົ້າເລືອກນອນເອົາແລ້ວນີ້. ວ່າໄດ້ນີ້ບາດນີ້ ບໍ່ໄດ້ກໍເອົາຜູ້ໜຶ່ງອອກມານອນນຳ ພໍໄດ້ເປັນໝູ່ ເຮືອນສອງຫຼັງລະ. ຍັງບໍ່ໄດ້ໂທດິນຖາມຂ່າວເນາະ. ບໍ່. ອ່ະ ບໍ່ເປັນຫຍັງເນາະ ດຽວເພິ່ນວຽກເພິ່ນ ມາ ສາວຊ່າງເຮົາມາພີ້ກ່ອນ. ດຽວຊິໄດ້ອັນນ່າ ອັນນີ້ເລີຍ ເຮົາຊິໄດ້ມອບເງິນໃຫ້ເລີຍ ຖ້ານັ້ນແຫຼະ ເພາະວ່າຊິໄດ້ຈົບເລີຍ ຈັ່ງທີ່ເຮົາຢ້ານບໍ່ໄດ້ມາອີກນະ ມາຢູ່ ແຕ່ວ່າຢ້ານວ່າເຫິງ ຢ້ານມັນຊິ ຊຸມເຈົ້າແລ້ວອື່ນມື້ຮືຈັ່ງຊີ້ນະ ເຮົາກໍຢ້ານວ່າເຮົາເຮັດວຽກທາງອື່ນທາງໄກ. ແມ່ນ. ມັນຊິໄດ້ຖ້າເດ້ເນາະອ້າຍເນາະ. ດຽວ ເອົາ ກໍໄດ້ ນັ່ງຫັ້ນກໍໄດ້ ຢູ່ນີ້ກໍໄດ້ ນີ້ນັ່ງນີ້ກໍໄດ້. ເອົາ ມານັ່ງນຳກັນນີ້. ຊິບໍ່ຫັກບໍ່ລະ? ບໍ່ຫັກດອກ ມັນຫັກແລ້ວເຮົາພາກັນເວົ້າກັນໃໝ່ ມັນຫັກກໍໄດ້. ຂ້ອຍກໍໂຕນ້ອຍໆໜຶ່ງ ຂ້ອຍກໍໄດ້ບໍ່ໄດ້ໂຕໃຫຍ່ປານໃດດອກ. ອ່ະ ມານັ່ງພຸ້ນລະ ນັ່ງພຸ້ນລະ ດຽວ ອັນນ່າ ພາລະວຽກງານກໍຕາມທີ່ເຮົາຄຸຍກັນຫັ້ນແຫຼະເນາະ ແຕ່ວ່າເພີ່ມເຕີມຈັ່ງໃດກໍ ຖ້າຂຶ້ນຢູ່ແບບທາງອ້າຍວ່າຢາກຊ່ອຍລາວກໍ ຫຼືວ່າຖ້າປູນເຫຼືອ ຫຼືວ່າຈັ່ງໃດກໍເກັບຕົກທາງນີ້ກໍໄດ້ເນາະ. ແຕ່ວ່າຕາມຢາກຊ່ອຍກັນນະ ແຕ່ວ່າຕາມວຽກງານທີ່ເຮົາຄຸຍກັນກໍມີແຕ່ກໍ່ຂຶ້ນ ແລ້ວກໍບໍ່ໄດ້ໂບກບໍ່ໄດ້ຫຍັງ ແຕ່ກັບຫ້ອງນ້ຳໂບກຂ້າງນອກຂ້າງໃນກໍພ້ອມໃຊ້ງານເນາະ ກໍຖືວ່າໜ້າຈະໂອເຄແລ້ວບັດນີ້ເນາະ. ນະ ມີແຕ່ວ່າເຮົາຊິ ຫຼັງຈາກເຮົາມາແຕ່ວຽກທາງພຸ້ນແລ້ວ ເຮົາຈັ່ງຊິເຂົ້າມາຢ້ຽມຢາມນຳອີກເທື່ອໜຶ່ງເນາະ ມາອັບເດດເບິ່ງຈົນແລ້ວຈົນທົ່ວພຸ້ນລະ. ແຕ່ວ່າຄືມື້ນີ້ຊິມອບເງິນໃຫ້ເດີພີ່ນ້ອງເອີຍເນາະ. ອ່ະ ເຮົາຄ້າງຍັງເຫຼືອຢູ່ 5 ລ້ານເດ້ເນາະ ຕາມທີ່ຄຸຍກັນ ສອງ ສີ່ ເອົາ ຫາກເອົາມາກິນນີ້ແຫຼະ ອ່ະ ໃຫ້ອາດເດີ ໂດຍ ຈຳນວນ 5 ລ້ານກີບເນາະ ກໍເປັນ 10 ລ້ານ ເງິນທາງແມ່ໃຈດີ ທາງບ່າວສັນຍາມາມອບໃຫ້ຈຳນວນ 8 ລ້ານກີບ ແລະກະທາງເອື້ອຍເຢັນສົມທົບນຳ 2 ລ້ານເນາະ ທັງໝົດກໍເປັນ 10 ລ້ານກີບ ພີ່ນ້ອງເອີຍເນາະ. ເອົາ ສ້າງເລີຍ ແມ່ນ ໃຫ້ສ້າງເລີຍກໍໄດ້ ໃຫ້ເພິ່ນຮັບເບິ່ງກ່ອນກໍໄດ້ເດີ. ລຸງຍາປຸດເອົາໃນກຸບນະ. ກຸດກຸບເອົາແດ່ ເຈົ້າກໍໄດ້ ໂອ້ຍ. ເຫັນວ່າກໍໄດ້ເນາະ ປິດໜ້າປິດຕາ. ເອົາ ນັບເຊັກເບິ່ງກ່ອນເນາະ. ແລ້ວກໍທາງພຸ້ນກໍ ໂອ້ຍ ສຸ ເມື່ອໃດສຸຊິແລ້ວເງິນວະ ເມື່ອໃດສຸຊິເບີກເງິນວະ. ເມຍບໍ່? ບໍ່ ທັງອັນກໍແມ່ນຢູ່ ງອດແງດເຂົາກໍເລີຍ ເມຍຖາມ ໂອ້ຍ. ໄດ້ຢູ່ດອກວະ ມື້ນີ້ກໍມື້ອື່ນດອກວະ. ນັ້ນແຫຼະ ກໍຄືຈັ່ງຊີ້ແຫຼະເນາະ ເຮົາເຮັດວຽກເຮັດງານ ແມ່ນ ໃນຄອບໃນຄົວເຮົາກໍຕ້ອງ ເພິ່ນກໍຕ້ອງຖາມຢູ່ແລ້ວພີ່ນ້ອງເນາະ ເຮັດວຽກເຮັດງານເພິ່ນກໍຕ້ອງຢາກໄດ້ເງິນໄດ້ຫຍັງຢູ່ແລ້ວ ພໍໄດ້ໃຊ້ຈ່າຍເນາະ ບໍ່ຫຼາຍກໍນ້ອຍຫັ້ນນະ ແຕ່ວ່າໃຫ້ເຫັນ ບາດນີ້ກໍພໍດີເບິດ ບາດນີ້ ກໍວ່າມີຊາຍເພີ່ມເຕີມອີກກໍ ແມ່ນ ອ້ອມມາເສີມເຕີມໃໝ່ອີກ. ແມ່ນ ເພີ່ມ ຖ້າວ່າມີເພີ່ມເຕີມຈັ່ງໃດກໍດຽວທາງຊິແຈ້ງທາງອາຈານ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງເນາະ. ເຈົ້າ. ວຽກງານໃນການຕໍ່ເຕີມນີ້ແຫຼະ. ຝົນຕົກແຮງຢູ່ບໍ່ມື້ວານນີ້? ອໍ ຕົກ ນ້ຳພຽກເລີຍ. ເຮົາເບິ່ງທາງລົດເຂົ້າມານີ້ ຈັກຊິໜັກເຕີບຢູ່. ຜູ້ມື້ວານນີ້ກໍຜູ້ລົດເຈິກເຈິກເຂົ້າຢູ່ ເຂົ້າຮົ້ວກໍມີມື້ວານນີ້. ໂອ້ຍ ຈະວ່າຊິພາກັນມຸງໄດ້ແຖວໜຶ່ງແລ້ວນະ ມື້ວານນີ້ ມາໂລດ ຝົນກໍໄດ້ອາກອາກອາກມາແລ້ວວ່າ ມຸງພໍດີສະ 4 ໂມງພາກັນມຸງຂຶ້ນແຖວທີສອງ ກອງຕາກແດດ. ໂອ້ຍ. ເອົາ ໂອເຄເນາະອ້າຍເນາະ. ໂດຍ ໂອເຄ. ໂດຍ ເອົາເນາະ ຂອບມົກຂອບໃຈຫຼາຍໆອ້າຍເດີ ທາງຊ່າງເຮົາເນາະ. ຖ້າວ່າມີຫຍັງເພີ່ມເຕີມກໍຈັ່ງວ່າກັນເນາະ. ແມ່ນ. ໂດຍໆ ເອົາ ດຽວມອບໜ້າທີ່ນີ້ໃຫ້ທາງຊ່າງເພິ່ນເຮັດວຽກເຮັດງານ ດຽວເຮົາມາຄຸຍກັນກັບທາງອັນ ໂດຍ ອ້າຍອາດກ່ອນບາດນີ້ເນາະ. ອ້າວ ໂອເຄ ອ່ະ ນີ້ກ່ອນກໍໄດ້. ເປັນຫຍັງ ຊົນອັນນີ້ໄດ້ລໍ້ ກໍໄດ້ລໍ້ໄມ້ຄັນນັ້ນ ກໍໄດ້ທັງກ່ຽວຫຍ້າໃຫ້ງົວ ໜັກນຳໄມ້ກໍບໍ່ແຮງບໍ່? ເອີ ໜັກ. ມັນເປັນລໍ້ໄມ້ນີ້ເນາະ ຖ້າວ່າລໍ້ເຫຼັກນີ້ກໍຊິເບົາຢູ່ເນາະ. ແມ່ນ. ອ່ະ ບາດນີ້ເນາະ ແລ້ວກໍຍັງເຫຼືອຢູ່ 500,000 ກີບພີ່ນ້ອງເອີຍ ເງິນຈຳນວນທີ່ເຫຼືອ 500,000 ກີບ ແລ້ວກໍຊິມອບໃຫ້ທາງອ້າຍອາດ ແລ້ວແຕ່ອ້າຍເພິ່ນຊິຈັດແຈງແບບໃດເນາະ ເງິນຈາກທາງແມ່ໃຈດີທີ່ວ່າເຫຼືອຈາກນີ້ແຫຼະພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຫ້າ ແຕ່ວ່າເພີ່ມເຕີມຂາດຈັ່ງໃດກໍຂຶ້ນຢູ່ກັບທາງອ້າຍເດີ ອ້າຍເດີ. ອັນໃດກໍຈັ່ງວ່າກັນເນາະ ອັນນີ້ເຮົາຊິມອບໃຫ້ທາງເຈົ້າເດີ ຫຼືວ່າໄວ້ໃຊ້ຈ່າຍເກັບໄວ້ສ່ວນໂຕເຈົ້າກໍແລ້ວແຕ່ເຈົ້າເນາະ. ອັນນີ້ເຮົາເຫຼືອຈາກທີ່ຊື້ປູນຊື້ຫຍັງມາມື້ນີ້ແຫຼະ ແລ້ວກະກັບມື້ນັ້ນກ່ອນໜ້າແຫຼະເນາະ ເປັນແມ່ຄົນເກົ່າຄົນເດີມເດີອ້າຍອາດເດີ. ໂດຍ. ເອົາເນາະ 500,000 ກີບເລີຍ ພີ່ນ້ອງ ໄປ ອັນນັ້ນເນາະ ກະພຸ້ນແຫຼະ ຄືເກົ່າຄືເດີມ ດຽວເຮົາຊິເຂົ້າມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ໂດຍ ເອົາ ເຮັດໂລດອ້າຍ ເຮັດຈັດໄດ້ໂລດ. ອັນນັ້ນແຫຼະ ເຮືອນນ້ອງກະຊ່ຳນ້ອຍໆໜຶ່ງດອກ ເຮືອນນ້ອງກໍໄດ້. ເນາະ ເນາະ ໃຫ້ຊ່າງເພິ່ນຕິດຕັ້ງເລີຍບາດນີ້ພີ່ນ້ອງ ວຽກງານຊ່າງເພິ່ນດຳເນີນການເລີຍເນາະ ກໍຖືວ່າເຮົາກໍຈ່າຍຈົບເບິດແລ້ວບາດນີ້ເນາະ ບໍ່ມີຫຍັງທີ່ຕິດຂັດແລ້ວ ມີແຕ່ວ່າມີຖ້າເພີ່ມເຕີມມາກໍຈັ່ງວ່າຈັ່ງຄຸຍນຳກັນໃໝ່ອີກບາດນີ້ເນາະ. ໄປ ຊະຕາມນັ້ນແຫຼະ ມີແຕ່ວ່າໃຫ້ທາງອ້າຍອັນ ຝາກຂອບມຸກຂອບໃຈທາງແມ່ໃຈດີເດີເນາະ ເພິ່ນບໍ່ໃຫ້ຊື່ປະສົງອອກນາມເນາະ ເພິ່ນເປັນຄົນລາວເຮົານີ້ແຫຼະເນາະ ແຕ່ເພິ່ນຢູ່ທາງຕ່າງປະເທດ ເນາະ ມີແຕ່ຄຳອວຍໄຊໃຫ້ພອນເລັກໆນ້ອຍໆເນາະ ໃຈຜູ້ຂ້ານີ້ແຫຼະ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແປນໃໝ່ໄດ້ແກ້ວມະນີ ໂຊກໂທດຮ້າຍຢ່າມາຫັນມາຫານມາໃຫ້ມາບຽດ ແລະ ຂີ້ດຽດຈັງໄລກໍຢ່າມາໃກ້ພວກເຈົ້າເດີ ຂໍໃຫ້ທຳທຸລະກິດການງານອີ່ຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ສາທຸ. ໄປ ເອົາລະ ເຮົາກໍຊິເດີນທາງກ່ອນເດີອ້າຍເດີ ບັດນີ້ເດີ. ໂດຍ. ຈັ່ງວ່າຈັ່ງຄຸຍກັນເນາະ ທາງຊ່າງເຮົານຳເນາະ ດຽວພົບພໍ້ກັນວຽກງານໜ້າ ຖ້າວ່າມີອີກເນາະ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຄຸຍນຳກັນ. ບໍ່ຍາກດອກ. ໂດຍ ໂດຍ. ເອົາ ຫັ້ນແຫຼະ ຝາກແດ່ເດີຊ່າງເດີ ດູແລເບິ່ງໃຫ້ແດ່ ລາວກໍຢູ່ຜູ້ດຽວແດ່ເນາະ. ຂອບອົກຂອບໃຈເດີ ບ່າວເຊີງເດີ ໂດຍ ທີ່ມາຢ້ຽມມາຢາມ ແລ້ວກໍສານຕໍ່ຈົນຈົບຈົນສິ້ນ ກໍວ່າຈົບບໍ່ສິ້ນເລີຍເນາະ ບ່າວຊຽງເນາະ ສ່ຳນີ້ເນາະ. ໂດຍ ກໍຂໍຂອບອົກຂອບໃຈຫຼາຍໆ ຂໍໃຫ້ຈະເລີນໃນໜ້າທີ່ການງານ ປາສະຈາກໂລກໄພໄຂ້ເຈັບ ທຳມາຄ້າຂາຍອີ່ຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເດີ ບ່າວຊຽງເດີ ພ້ອມທັງການເດີນທາງກໍຂໍໃຫ້ໄປຮອດປອດໄພ ທັງໄປແລະກັບ ສາທຸ. ແຫຼະເນາະ ຢູ່ຄົນດຽວກໍສູ້ໆໄດ້ເນາະ. ທາງຜູ້ເອື້ອຍກໍບໍ່ໄດ້ຕິດຕໍ່ມາຊ້ຳ ລາວຢ້ານລາວຢູ່ພຸ້ນເລີຍແລ້ວບາດນີ້ ເຈົ້າຊິຢູ່ພີ້ຜູ້ດຽວບາດນີ້. ຮຽບຮ້ອຍແລ້ວບາດ ລ້ຽງເປັດລ້ຽງໄກ່ຢູ່ນີ້ເຈົ້າບາດນີ້. ເຈົ້າຕົວໃດກໍຂ້າກິນເນາະ ລາວວ່າ. ເອົາ ລຳນັ້ນເດີອ້າຍເດີ ເດີນທາງກ່ອນບັດນີ້ເດີ. ເອົາ ສະບາຍດີເນາະ. ໄປຫັ້ນແຫຼະເນາະ ອີກປະມານສອງສາມມື້ນີ້ກໍແລ້ວແຫຼະເນາະ. ແມ່ນ. ເພາະວ່າດຽວໄປເກັບທັງເທິງພຸ້ນ ແລ້ວກະອັນເທພື້ນ ແລ້ວກະຕິດຕັ້ງບານໂຕນີ້ເນາະ. ໄປເນາະ ເອົາເດີນທາງຕໍ່ກ່ອນ. ພຸ້ນລະ ລົດກໍຈອດໄວ້ພຸ້ນພີ່ນ້ອງ ເຂົ້າມາພີ້ບໍ່ໄດ້ ເພາະວ່າດຽວມັນເຈືອກໃສ່ຫຼັກຮົ້ວນີ້ແນ່. ອໍ ຫາກໍມາບໍ່ນ້ອງ? ໂດຍ ໂດຍ ເອົາເນາະ ເອົາຊື້ປູນມາໃຫ້ທາງຊ່າງເຮົາ. ອໍ ນັ້ນແຫຼະ. ເຂົ້າມາບໍ່ໄດ້ເນາະ. ໂອ້ ອັນຕະລາຍເດ້ນີ້. ແມ່ນ ລົດບ່າວນິວກໍຍັງຄາພຸ້ນນະ. ຫັ້ນ ບໍ່ກ້າສ່ຽງ ເຮົາບໍ່ແມ່ນໂຟວິນແນ່. ໂດຍ. ແລ້ວກໍຕິດຕາມເບິ່ງນຳກັນເນາະ. ໂດຍ ໂດຍ. ໄມ້ກໍຊື້ອັນປູນມາໃຫ້ ຄ່າຊ່າງຄ່າຫຍັງກໍຈ່າຍໃຫ້ເພິ່ນຄົບເບິດແລ້ວ. ໂອ້. ມີແຕ່ອັນລໍຕິດຕາມເບິ່ງຈົນແລ້ວພຸ້ນແຫຼະ. ວ່າອ້າຍກໍເດີນທາງໄກແດ່ ບໍ່ໄດ້ຄ່ອຍ ຢ້ານບໍ່ໄດ້ເຂົ້າມາອີກນະ ນານໆທີ. ໂດຍ. ໄປຫັ້ນແຫຼະ ເຂົ້າຢ້ຽມຢາມເພິ່ນກໍໄດ້ເນາະ. ໂອເຄ ອ້າຍເດີນທາງກ່ອນເດີ. ໂດຍ ໂດຍ. ເອົາເນາະ ໂອເຄ ອ່ະ. ໂດຍ ສະບາຍດີ. ໂດຍ ໄປເນາະ ຫັ້ນແຫຼະພີ່ນ້ອງເອີຍ ກໍເດີນທາງພຸ້ນລະ ໄປບ້ານດົງກ່ອນບັດນີ້ ທາງດົງເຫັນ ໄປວັດມະຫາໂຊກ. ເດີນທາງໄກອີກມື້ນີ້ກະເນາະ 50 60 70 ຫຼັກພຸ້ນແຫຼະ. ແຕ່ວ່າກໍຊິເອົາລົດເຂົ້າໄປປ່ຽນນ້ຳມັນເຄື່ອງກ່ອນ ຄົບກຳນົດແລ້ວພີ່ນ້ອງເອີຍ 10,000 ກິໂລແຫຼະ ໝື່ນປາຍ 10,000 ກິໂລແຫຼະເນາະ. ໂອ້ຍ ດື່ມເດ້ນີ້ເນາະ ບໍ່ແມ່ນວ່າດື່ມເດ້ພີ່ນ້ອງເອີຍ. ອັນນີ້ອັນທາງແມ່ຕູ້ເນາະ ທາງແມ່ໃຈດີທີ່ຊ່ອຍນີ້ແຫຼະພີ່ນ້ອງເອີຍ. ພໍດີເພິ່ນກໍຝາກເງິນມາແຫຼະ ທາງແມ່ເພິ່ນວ່າໃຫ້ທາງແມ່ຄ້າເຮົາແດ່ເດີວ່າຊັ້ນ ສະໜັບສະໜູນແດ່ວ່າຊັ້ນເນາະ. ເຫັນແລ້ວກະຢາກເປັນກຳລັງໃຈໃຫ້ວ່າຊັ້ນເນາະ ໃຫ້ທາງລູກສູ້ໆວ່າຊັ້ນເນາະ. ເຫັນຈັດເຄື່ອງຂອງ ຈັດຖົງຍັງຊີບມື້ນັ້ນແຫຼະພີ່ນ້ອງເນາະ. ກໍເປັນເງິນ 50 ດອນ ປະມານ 1 ລ້ານກີບນີ້ແຫຼະເນາະ. ມາ ຈະມາ ມາພີ້ ມາກ້ອງມາ. ເອີຍ ວ່າຊິບໍ່ບອກກໍໄດ້ ຫາກມັນຫາກບໍ່ໄດ້ພີ່ນ້ອງເນາະ. ຄວາມຈິງກໍຄືຄວາມຈິງ ເນາະ. ໂອ້ຍ ປວດທ້ອງ. ຮະ ເອົາໄປ ຍ່າງໄປກ່ອນກໍໄດ້. ໂອ້ ອຳຄັກແທ້. ບໍ່ໄດ້ອຳ ກໍລໍຈັງຫວະວັນເວລາຢູ່. ລໍຢູ່ບໍ່? ພໍໄດ້ໝູນເຕີມນ້ຳມັນກ່ອນເດ້ ກ່ອນໜ້າກະ. ເຂົາບອກກ່ອນເດ້. ຮະ ເຂົາບອກ ເພິ່ນບອກກ່ອນກໍເບິດແລ້ວເນາະ. ມັນບໍ່ມີໝູນຫວາ? ເອົາເນາະ. ໂອເຄ ດຽວເຂົ້າຮົ່ມໄປກ່ອນເນາະ ກໍຊິໄດ້ເດີນທາງໄປກິນເຂົ້າ ເຂົ້າເຊົ້າຍັງບໍ່ທັນກິນຢູ່ພີ່ນ້ອງເນາະ. ອັນນີ້ກໍທ່ຽງແລ້ວ ແລ້ວກໍຊິພຸ້ນລະ ວຽກງານຄືເກົ່າເນາະ. ເອົາເນາະ ພໍດີທາງແມ່ໃຈດີເນາະ ທີ່ຊົດຊ່ອຍເຂດຂອງທາງອ້າຍອາດນີ້ແຫຼະພີ່ນ້ອງເນາະ. ກໍຖືວ່າຫຼາຍຮອບຢູ່ເນາະ ທາງແມ່ເພິ່ນກໍເປັນກຳລັງໃຈໃຫ້ ເພິ່ນວ່າເປັນກຳລັງໃຈທາງແມ່ຄ້າແດ່ເດີວ່າຊັ້ນເນາະ. ແຕ່ວ່າການຄ້າການຂາຍຊ່ວງນີ້ກໍງຽບເນາະ. ກໍເລື້ອຍ ໆ ເລື້ອຍໆບໍ່? ແບບເພິ່ນດຳນາເນາະ. ຊ່ວງລົງໄຮ່ລົງນາເນາະ. ຄຳເສຍສະຫຼະກໍແບບວ່າ ຄົນໜຶ່ງຊະແລ່ນອອກມາຊື້ຫັ້ນນະ. ຕ້ອງໄປໆມາໆແດ່ເນາະ. ຄຳຊິໄດ້ຂາຍ ໄດ້ຂາຍຊ່ວງເຊົ້າກັບຊ່ວງແລງ. ຊ່ວງຕອນທ່ຽງຕອນຫຍັງນີ້ ນານໆຈະເຫັນລູກຄ້າ. ເອົາ ອັນນັ້ນເນາະ ເປັນອີກກຳລັງໃຈໜຶ່ງ. ຈັ່ງໃດກໍສູ້ໆເບິ່ງແຍງນຳກັນໄດ໋ເນາະ. ຊ່ວງນີ້ກໍ ທາງນີ້ກໍຫຼ້າລອຍຊ້ຳພີ່ນ້ອງເອີຍ. ຈ່າຍໄປ ຈ່າຍ ໃຊ້ໜີ້ໄປມື້ເຊົ້ານີ້ກໍຄ່າລົດ ວ່າຕິດໜີ້ລົດຕິດລາງ. ໂອ້ ບໍ່ເວົ້າຫຼາຍພີ່ນ້ອງເນາະ. ບໍ່ໄດ້ມີເພີ່ມບໍ່ໜີ້? ໜີ້ເພີ່ມນີ້ໜັກໃນດຽວນີ້ນີ້. ໂອ້ ເນາະ ເອົາ ດຽວເລື່ອງລາວຈັ່ງໃດ ດຽວຈັ່ງວ່າຈັ່ງຄຸຍ ຖ້າວ່າວັນເວລານັ້ນນີ້ ບ່າວຊຽງກໍຊິແຈ້ງໃຫ້ພີ່ໃຫ້ນ້ອງຊາບນຳກັນເນາະ. ເອົາ ອັນນີ້ທາງແມ່ໃຈດີເດີ ເພິ່ນ ແມ່ໃຈດີເດີ ເພິ່ນຝາກມາໃຫ້ເນາະ ທີ່ເອົາເງິນ ໄອ້ຂວັນບໍ່ ຂວັນກຳລັງໃຈ ຂວັນກຳລັງໃຈແມ່ຄ້າ ຂອບຄຸນທາງແມ່ໃຈດີຫຼາຍໆເດີເນາະ ທີ່ຝາກເງິນມາໃຫ້ທາງແມ່ນ້ອງເປວ ແລ້ວມາໃຫ້ກຳລັງໃຈທາງແມ່ນ້ອງເປວ ແລ້ວກໍຂໍໃຫ້ແມ່ຢູ່ດີມີແຮງເດີເນາະ ທຳການງານສິ່ງໃດກໍຂໍໃຫ້ລາບລື່ນ ອາຍຸໝັ້ນຂວັນຍືນເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປ ສາທຸ. ໂອ້ຍ ອັນນັ້ນເນາະ ກໍຂອບຄຸນຂອບໃຈທາງແມ່ຫຼາຍໆເນາະ. ທາງບ່າວຊຽງເພິ່ນກໍບໍ່ໄດ້ບອກແມ່ນ້ອງເປວດອກ ເພາະເພິ່ນຕອນນັ້ນເອົາໄປເຕີມນ້ຳມັນ ເອົາເງິນໝູນກ່ອນ ເພາະວ່າຍັງລໍອີກຢູ່ເດ້ ຍັງລໍຊັອດສຸດທ້າຍຊະນະ ກັບເງິນເດືອນເນາະ ລໍເງິນເດືອນອອກພ້ອມໄດ້ວະ ແມ່ນ ວ່າເງິນເດືອນເບິດແລ້ວ ເຮົາບໍ່ມີໝູນພີ່ນ້ອງເອີຍ ສະບາຍ ໂດຍ ເອົາເນາະ ຕາມນັ້ນແຫຼະພີ່ນ້ອງເນາະ ມີຫຍັງເພີ່ມເຕີມກໍຈັ່ງວ່າຈັ່ງຄຸຍ ເສົາໜ້າເສົາຫຼັງເບິ່ງແຍງນຳກັນຫັ້ນແຫຼະເນາະ. ທາງນີ້ກໍດຽວຈັ່ງພຸ້ນແຫຼະ ລໍແຕ່ບ່າວຊຽງມາແຕ່ວຽກເນາະ ມື້ອື່ນກໍຊິເດີນທາງຂຶ້ນໄປເຊໂປນ ກໍມີຖົງຍັງຊີບຍັງເຫຼືອມາຢູ່ຫຼາຍຊຸດຢູ່ເນາະ ທາງຄອບຄົວທາງເອື້ອຍສີຊຽງໃໝ່ເນາະ ແລ້ວກໍຈະແວະເຂົ້າໄປຢ້ຽມຢາມແມ່ເນັ່ງດ່ຽວນຳເນາະ ນານແລ້ວພີ່ນ້ອງເອີຍ ທາງສາວລຳເພັນ ສາວລຳເພັນບ້ານນາໂພຄຳ ຢູ່ເມືອງພີນພຸ້ນແຫຼະພີ່ນ້ອງເນາະ ເຈີກັນອີກໃນຮອບຫຼາຍເດືອນແລ້ວພີ່ນ້ອງເອີຍເນາະ ຊິເຂົ້າໄປຢ້ຽມຢາມເນາະ ພໍດີກະທາງເອື້ອຍເຈນເນາະ ເພິ່ນກໍໄດ້ຝາກຄວາມຄິດຮອດຄິດເຖິງທາງແມ່ເນັ່ງດ່ຽວເນາະ ດຽວຕິດຕາມເບິ່ງນຳກັນມື້ອື່ນພຸ້ນແຫຼະພີ່ນ້ອງເອີຍເນາະ. ອັນນີ້ກໍຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ ມື້ນີ້ກໍໄດ້ຈົບຈ່າຍຄ່າຊ່າງ ແລ້ວກະຊື້ປູນມາໃຫ້ເພີ່ມ ມີແຕ່ວ່າເຮົາລໍຕິດຕາມເບິ່ງນຳກັນວ່າວຽກງານວ່າຊິສຳເລັດໄປແບບໃດຕາມທີ່ເຮົາຄຸຍກັນເນາະພີ່ນ້ອງເນາະ. ເອົາ ກະຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄດ້ຊົດຊ່ອຍ ແລ້ວກະທີ່ໄດ້ເຊື່ອໃຈວາງໃຈໃຫ້ທາງບ່າວຊຽງນີ້ເປັນສະພານບຸນໃຫ້ເນາະ. ຂໍໃຫ້ແມ່ ແລະ ພາຍໃນຄອບຄົວຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ບໍ່ວ່າຊິເຮັດວຽກງານການຄ້າການຂາຍໃນຕອນນີ້ ແລະ ເວລານີ້ກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍ ບໍ່ໃຫ້ຂັດບໍ່ໃຫ້ຂ້ອງ ໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະ ກະໃນຄອບຄົວເດີເນາະ ສາທຸເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ວຽກງານເຮົາກໍສຳເລັດໄປຢ່າງດ້ວຍດີ ມີແຕ່ວ່າລໍຕິດຕາມເບິ່ງນຳກັນອີກເນາະ. ມື້ນີ້ລາໄປກ່ອນ ສະບາຍດີເດີພີ່ນ້ອງເນາະ ບາຍບາຍ.